ກາບສະບາຍດີພໍ່ແມ່ພີ່ນ້ອງເຊັ່ນເກົ່າເຊັ່ນເຄີຍເນາະ, ພົບກັບຊ່ອງບ່າວພົນໄວລຸ້ນທຳກິນຄືເກົ່ານະພີ່ນ້ອງເນາະ. ມື້ນີ້ບ່າວພົນກະໄດ້ອອກມານາເນາະພີ່ນ້ອງເນາະ, ອອກມາເຝົ້າຕະກ້າ ມາຜູ້ດຽວນະພີ່ນ້ອງ. ເບິ່ງບັນຍາກາດທົ່ງໄຮ່ທົ່ງນາເຮົາເນາະ. ບ່າວພົນຕອນນີ້ກະຢູ່ຖຽງນາເນາະ ຄືເກົ່າ. ບັນຍາກາດຖຽງນາເນາະ, ມາເຝົ້າກ້າ ສ່ວນພຸ້ນມັນຊິເປັນກ້າບ່າວພົນເນາະ, ຍາວແລ້ວເນາະ, ມັນເລີ່ມຍາວແລ້ວ ເລີ່ມຊິໄດ້ດຳນະພີ່ນ້ອງເນາະ. ຖ້າແຕ່ນຳຝົນ ຝົນຕົກຈັກໜ່ອຍກະໄດ້ດຳແລ້ວ. ທາງຫຼັງມັນຊິເປັນນາບ່າວພົນເອງເນາະ, ດິນບ່ອນໄຮ່ນາບ່ອນໄຖໃໝ່ນະເນາະພີ່ນ້ອງ. ແຕ່ພຸ້ນມັນຈະເປັນກ້າ ແລ້ວກະບ່າວພົນໄຖຮູດແດ່ພີ້ ໄຖຮູດໄວ້ຕອນກ່ຽວເຂົ້າແລ້ວ ແລ້ວກະໄຖຖົມຕໍ່ເຟືອງໄວ້ນະພີ່ນ້ອງ. ພົນກະໄຖຖົມຕໍ່ເຟືອງໄວ້ ແລ້ວກະໄຖຍັງບໍ່ເບິດນະພີ່ນ້ອງ, ຍັງບໍ່ແລ້ວ ຍັງປະມານຢູ່ຫົກເຈັດໄຮ່ ແຕ່ວ່າມັນຊິເປັນໄຮ່ໃຫຍ່ນະພີ່ນ້ອງ. ບາງເທື່ອມື້ອື່ນບ່າວພົນກະຊິໄດ້ອອກມາໄຖຮູດ ເພາະວ່າດິນມັນກະອ່ອນແດ່ເນາະ, ຝົນຕົກແດ່ ຝົນຕົກ ແຕ່ວ່ານ້ຳພັດບໍ່ມີໃນນາເນາະພີ່ນ້ອງ. ມັນຕົກຍັງບໍ່ສະໝ່ຳສະເໝີປານໃດ. ສ່ວນທາງພຸ້ນ ມັນຊິເປັນກ້າເຂົາເຈົ້າເນາະ, ເຂົາເຈົ້າກະອອກມາເຝົ້າກ້າຄືກັນເນາະ, ມີຫຼາຍຈຸດຢູ່ ຈຸດພຸ້ນ ຈຸດພີ້ ແລ້ວກະທາງພີ້ເນາະ, ມັນກະມີຫຼາຍຈຸດເນາະ. ເຂົາເຈົ້າກະອອກມາເຝົ້າກ້າເຂົາເນາະ, ຢ້ານງົວຄວາຍມາກິນເນາະ, ເຮົາກະອອກມາຄືກັນເນາະພີ່ນ້ອງ. ຕົກເວລາດຳນາແລ້ວ ບັນຍາກາດທົ່ງໄຮ່ທົ່ງນາ ໂອ້ ຂຽວງາມອົມທຸ່ງເລີຍພີ່ນ້ອງ. ຕອນນັ້ນແຫຼະເຮົາ ແນວຢູ່ແນວກິນເຮົາກະຊິບໍ່ອຶດເນາະພີ່ນ້ອງ, ກົບຂຽດ ປາປູປາຫອຍເນາະພີ່ນ້ອງ. ປີແລ້ວບ່າວພົນກະໄດ້ອອກມາໃສ່ເບັດກົບ ແລ້ວກະເບັດປາແດ່ ກະພໍໄດ້ກິນຢູ່ພີ່ນ້ອງ. ອອກມາຜູ້ດຽວ ບາງເທື່ອກະອອກມາກັບໝູ່ ໝາກຫອຍກະປູນີ້ກະມີເນາະ. ຄືນາບ່າວພົນນີ້ກະປູນີ້ຊິບໍ່ຫຼາຍ, ສ່ວນຫຼາຍຈະເປັນຫອຍ ຫອຍຫຼາຍ ກິນຈົນຊິບໍ່ທັນນະພີ່ນ້ອງ, ຈົນໄດ້ເກັບເອົາໄປຂາຍໃຫ້ເຂົາເຈົ້າ, ເຂົາເຈົ້າຊື້ໂລລະ 20,000 ເນາະ. ດຳນາກະ ປີແລ້ວເຂົາເຈົ້າກະມາຊ່ວຍເນາະ, ປີນີ້ກະຄືຊິແບບນັ້ນແຫຼະເນາະພີ່ນ້ອງ, ຄົນມັນບໍ່ຫຼາຍແດ່ ນາສາມທົ່ງ. ປີນີ້ລະກະຊິບໍ່ໄດ້ດຳເບິດສາມທົ່ງເນາະ, ມັນຊິຈົ່ງໄວ້ທົ່ງໜຶ່ງ ຊິບໍ່ໄດ້ດຳ, ຊິດຳແຕ່ສອງທົ່ງນີ້, ທົ່ງໜຶ່ງລະຝ້າຍເອົານະພີ່ນ້ອງ. ຄົນບໍ່ຫຼາຍ ແລ້ວກະເຮັດຫຍັງມັນກະບໍ່ທັນເນາະພີ່ນ້ອງ, ຄົນບໍ່ຫຼາຍ. ແຕ່ລະປີເຂົາເຈົ້າກະມາຊ່ວຍຢູ່, ຊ່ວຍແດ່ ຈ້າງແດ່, ສ່ວນຫຼາຍກະຈ້າງແດ່ແຫຼະເນາະ. ແລ້ວກະເຂົາມາຊ່ວຍນະ ພີ່ນ້ອງໝູ່ຄູ່ມາຊ່ວຍເນາະ. ຄົນສີ່ຄົນ ບໍ່ທັນເນາະພີ່ນ້ອງ. ທັງກ່ຽວກະເຂົາເຈົ້າກະມາຊ່ວຍເນາະ. ເຂົາເຈົ້າກະມາເຝົ້າກ້າ ເປີດເພງຜິວໆຢູ່ ເປັນຕາມ່ວນນຳເຂົາເນາະ. ບ່າວພົນກະນັ່ງທາງນີ້ ເສຍດາຍບໍ່ໄດ້ເອົາມາຂອງແກ້ມກັບແກ້ເນາະ, ແນວກອກແນວແກັກເຮົາເນາະ, ແນວແກ້ແນວຖອນເຮົາ. ບໍ່ແມ່ນໄດ້ກັບແກ້ ຄົນລະແກ້ເນາະພີ່ນ້ອງ. ຮອດລະດຳນາແລ້ວ ເຮົາຊິອັບເດດລະດູນັ້ນເນາະ ໃຫ້ພີ່ນ້ອງໄດ້ເບິ່ງບັນຍາກາດ. ຊິຣີວິວນາບ່າວພົນໃຫ້ເບິ່ງ ມັນຊິເປັນທາງຫຼັງນີ້. ພາພີ່ນ້ອງເບິ່ງເນາະ ທົ່ງນາ ນີ້ເຂດບ່ອນບ່າວພົນໄຖຫູດໄວ້ຕໍ່ເຟືອງ ມັນກະແມ່ນເບິດເນາະ. ນາບ່າວພົນກະຊິປະມານນີ້ເນາະພີ່ນ້ອງເນາະ ແລ້ວກະມີຮ່ອງນ້ຳນີ້ພີ່ນ້ອງ. ຂ້າງຫຼັງນີ້ກະແມ່ນເບິດ ນາບ່າວພົນເບິດ ບ່ອນໄຖຫູດ. ແລ້ວໂຕນີ້ກະອີ່ພໍ່ລາວມາເອົາລົດໄຖມາໄຖເນາະພີ່ນ້ອງ. ແລະໃນພື້ນນີ້ກະມີບ່ອນນອນອີກໄດ໋ ມີຕຽງມັນ ນັ່ງເຢັນເດ້ພີ່ນ້ອງເນາະ ສະບາຍໄດ໋. ນາບ່າວພົນມັນຄົບເຄື່ອງເນາະພີ່ນ້ອງ ເອົາແນວຢູ່ແນວກິນມາຖອນຢູ່ພີ້ກະໄດ້. ບ່າວພົນມາກັບລົດຄູ່ໃຈບ່າວພົນ ດຽວຊິຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ຄູ່ໃຈຂອງບ່າວພົນເນາະ 20,000 ກະບໍ່ຂາຍຄັນ ບ່າວພົນແພງຄືຫຍັງ ລົດໝານເດ້ພີ່ນ້ອງ. ດຽວຊິໄປຖ່າຍໃຫ້ເບິ່ງກ້າບ່ອນຕົກໄວ້ ອັນນີ້ມັນຊິເປັນນ້ຳສ້າງ ບ່າວພົນຂຸດໄວ້ ມັນຊິເປັນນ້ຳສ້າງ. ທົ່ງໄຮ່ທົ່ງນາກະຊິປະມານນີ້ເນາະພີ່ນ້ອງເນາະ. ຝາກກົດໄລກົດແຊໃຫ້ບ່າວພົນແດ່ເດີ ເພື່ອເປັນກຳລັງໃຈ. ນີ້ພີ່ນ້ອງ ກ້າບ່າວພົນເອງ ຍາວແລ້ວ ໄດ້ປະມານຄືບໜຶ່ງແລ້ວ. ຫວານ ມາເຝົ້າຢູ່ພີ້ແຫຼະ ກ້າກະໄດ້. ຕອນນີ້ກະບໍ່ໄດ້ມີງົວຄວາຍຫຍັງ ມັນພວມຍ່າງອອກມາເນາະ ຫຼຽວເບິ່ງທາງໄກ ມັນກະພວມອອກມາ. ຮອດລະດູດຳນາແລ້ວເດີພີ່ນ້ອງເດີ. ຜູ້ໃດມີນາມີຫຍັງກະໄດ້ອອກມາເຮັດແບບນີ້ເນາະພີ່ນ້ອງ. ບໍ່ເຮັດກະບໍ່ມີກິນເນາະພີ່ນ້ອງເນາະ. ຕ້ອງໄດ້ເຮັດ ຂາດແລ້ວກະບໍ່ໄດ້ກິນເຂົ້າເນາະພີ່ນ້ອງ. ຊິມານັ່ງລົມກັບພີ່ນ້ອງເຢັນໆແທ້. ເອົາ ອອກມາທົ່ງນາ ອາກາດນີ້ຊິກະເຢັນວີວອຍເນາະ. ເສຍດາຍແຕ່ບໍ່ມີສຽງກົບສຽງຂຽດຮ້ອງ ແຮງຊິເຂົ້າກັບບັນຍາກາດເລີຍ. ຜູ້ໃດເບິ່ງຄລິບບ່າວພົນກະຂໍກົດໄລກົດແຊແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈເຮັດຄລິບເນາະພີ່ນ້ອງເນາະ. ຄລິບບ່າວພົນມັນກະຊິບໍ່ຍາວເນາະ ປະມານ 10 ປາຍນາທີ ຫຼືວ່າ 10 ນາທີ. ຍາວມັນບໍ່ມີເວລາຖ່າຍເນາະພີ່ນ້ອງ. ບັນຍາກາດນາບ່າວພົນກະປະມານນີ້ເນາະພີ່ນ້ອງເນາະ. ຕອນນີ້ເຫັນຝູງຄວາຍກັບງົວກຳລັງມາເນາະພີ່ນ້ອງ. ຊິໄດ້ເຝົ້າເພິ່ນຢູ່ພີ້ແຫຼະເນາະ. ອີກຈັກໜ້ອຍກະໄລ່ເມືອແລ້ວກະບໍ່ມີງົວມີຄວາຍ ກະບ່າວພົນກະຊິໄດ້ເຂົ້າເມືອບ້ານເນາະພີ່ນ້ອງເນາະ. ເຂົ້າກໍບ່າວພົນບໍ່ໄດ້ເອົາມາເນາະ ເອົາແຕ່ນ້ຳມາ. ບັນຍາກາດທົ່ງໄຮ່ທົ່ງນາ ຖືນ້ຳກິນມາຕຸກໜຶ່ງ ເອົາມາເພື່ອຢາກເນາະພີ່ນ້ອງ. ເຢັນຊື່ນໃຈເນາະພີ່ນ້ອງ. ມາລີນີ້ຕົ້ນກົກມະຂາມ ໄດ້ແຕ່ຕົ້ນໝາກ ປູກແຕ່ດົນເນາະ ຫຼາຍປີແລ້ວ ອາຍຸການຂອງເພິ່ນກະໄດ້ແຕ່ຕົ້ນກັບໃບ ໝາກລະຫາຍໄປໄຫນໄມ່ຮູ້. ຮ້ອນເນາະພີ່ນ້ອງ ອາກາດຮ້ອນ ລົມມາລະເຢັນ ລົມບໍ່ມາລະກະຮ້ອນແທ້ເນາະ. ເຂົາເຈົ້າກໍມາເຜົາກ້າ ຖືຕູ້ມາຟັງເພງເນາະ ເປັນຕາອອນຊອນເດ້ເນາະ. ມີແຕ່ຊິໄດ້ຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ເບິ່ງແລ້ວກໍກົດໄລກົດແຊແດ່ເນາະພີ່ນ້ອງເນາະ ເພື່ອເປັນກຳລັງໃຈເນາະ ໃຫ້ບ່າວພົນແດ່ເນາະ ຊ່ອງໃໝ່ ເພື່ອມີກຳລັງໃຈເຮັດຄລິບຕໍ່ໄປນະພີ່ນ້ອງເນາະ ໃຫ້ພີ່ນ້ອງໄດ້ເບິ່ງຄລິບ. ບ່າວພົນກໍຊິໄດ້ປ່ອຍຄລິບລົງເລື້ອຍໆເນາະ ໃຫ້ພີ່ນ້ອງໄດ້ເບິ່ງ ໄດ້ຮູ້ໄດ້ຊົມເນາະ. ຝາກແດ່ເດີພີ່ນ້ອງເດີ ກົດໄລກົດແຊ ຊັບສະໄຄຣບ໌ເລີຍເນາະ ເພື່ອເປັນກຳລັງໃຈ. ຂໍຂອບໃຈພີ່ນ້ອງທີ່ເບິ່ງຄລິບບ່າວພົນຈົນຈົບ.